ໄດ້ແລ້ວໂຕໜຶ່ງ. ນົກດຸກໂຕທີສອງ ແບບເກົ່າເລີຍ ໃຫຍ່ສ່ຳເກົ່າ. ມາຫຍັງໃນກະເປົານີ້ ສອງກະເປົານີ້? ມອງ. ມັນເປັນ ປາຕຸງຕາ ມອງແພງໄໝ? ນັ້ນຕິ ໂຕດຽວ ໂຕດຽວນັ້ນຕະຍັງບໍ່. ເອົາລະຟັງໂທລະສັບເລີຍ. ກຳລັງກິນເຂົ້າແຊບໆ ຂອງໝໍເຂົ້າມານະ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ຕອນນີ້ກະກຽມໄປລາດເຊົາຄືເກົ່າພີ່ນ້ອງເອີຍ, ແຕ່ກະຈະບໍ່ໄດ້ໄປກົກໝາກໄຮແລ້ວ, ມີແຕ່ຫາເລາະຕາມນີ້ແຫຼະ ຕາມຕະລິ່ງ ຕາມຈາຍພູ ຫາຈຽກກະຮອກ ຫາຈຽກກະຮອກໝໍພີ່ນ້ອງເອີຍ. ໝານບໍ່ໝານກະຈະໄດ້ໄປລອງລຸ້ນນຳກັນເດີ. ຂຶ້ນໄປທາງນີ້. ໂອ້ ຕອນນີ້ພໍດີແຈ້ງແລ້ວ ໄດ້ຍິນສຽງກະຮອກແລ້ວ. ບໍ່ໄຫວແຮງອີ່ຫຼີ ຕື່ນແຈ້ງແດ່ມື້ນີ້ ບໍ່ໄດ້ຕື່ນເດິກ ເພາະວ່າໄປຕະຫຼອດແຕ່ລະມື້ນະເມື່ອຍ ຂຶ້ນລົງ ຂຶ້ນລົງ. ມື້ນີ້ກະຫາກິນເທົ່ານີ້ ຄັນໝານກະໄດ້ ບໍ່ໝານກະບໍ່ໄດ້. ຄັນນິ່ງແບບນີ້ນະ ມື້ວານນີ້ຊ້ຳຊິໄດ້ຍິນ ແຕ່ມື້ວານນີ້ນະລົມແຮງໆ. ໂອ້ ເທົ່ານັ້ນ ເທົ່ານັ້ນລົມນະ ໜ້າຊິແມ່ນຝົນຕົກ. ໂອ້ ຊັດເຈນເລີຍ ຫັນລົມ ໜຶ່ງ ສອງ ສາມ ສີ່ ຫ້າ ຫົກຫຼັກ ເຮົາແນມໄປນະ. ໄດ້ແລ້ວໂຕໜຶ່ງ ນົກກະດົກໃຫຍ່ສຸດເລີຍ ນົກກະດົກກົ້ນແດງ. ສ່ວນນົກເປົ້າແມ່ນຍິງບໍ່ທັນ ເພາະວ່າມັນມີງ່າໄມ້ບັງນ້ອຍໆ ບໍ່ຮຽງຫັກ ແລ້ວມັນເຫັນມັນບິນໄປເທື່ອລະສອງໂຕ ເທື່ອລະສາມໂຕ ບິນລົງທາງລຸ່ມ ບໍ່ໄດ້ຊ້ຳ. ນີ້ທັງນົກເປົ້າ. ໝານແຕ້ມແລກ ລຸ້ນຕໍ່ໄປຊິໝານໂຕຫຍັງບາດນີ້. ກົກນີ້ບໍ່ເຫັນເຄີຍດັກ ກົກໝໍກໍເຂົ້າດີເລີຍ ແຕ່ວ່າສະແລ້ວມັນ ໝາກໄຮຫີນໂຕນີ້ມັນຈະສຸກປະມານເດືອນ 4. ອ້າວ ຂຶ້ນມາ ນົກກະດົກໂຕທີສອງ ແບບເກົ່າເລີຍ ໃຫຍ່ສ່ຳເກົ່າ. ໂຕນີ້ບໍ່ຮຽງຊ້ຳ ສີ່ລູກຈຶ່ງຕົກ ມັນຄ້າງຢູ່ເທິງ. ຄັນບໍ່ຄາຊ້ຳແຫຼະ ນົກເປົ້າມັນກໍຊິເຂົ້າອີກ. ມັນມາເລັມໝາກໄຮຫີນນີ້ນະ. ທັງຝົນທັງລົມບັດນີ້. ວ່າຈະຫາເຈ້ຍກະຮອກ ຕອກເຂົ້າມອງ ຝົນກໍມາ ລົມກໍມາ. ຝົນຕົກແຮງຂຶ້ນ ແຮງຂຶ້ນບັດນີ້. ໄປລາດເສົາບໍ່ທັນຮອດໃສ ເຈີຝົນກ່ອນ ພັກກ່ອນ ຢຸດກ່ອນ ເບິ່ງຝົນກ່ອນ. ບ່າວຫາງເລາະລົມ ລົງກັນຕຳໜ້າຜາເສັ້ນລຸ່ມ ຢູ່ຄົນລະຝັ່ງ. ບ່າວຫາງຂຶ້ນຫາບ່າວຮຽງບໍ່ໄດ້ ບ່າວຮຽງກໍລົງໄປຫາບ່າວຫາງບໍ່ໄດ້ ນອກຈາກລົງບ່ອນທາງຂຶ້ນທາງລົງຢູ່ພຸ້ນ. ໄປຕໍ່ກໍຍາກບັດນີ້ ຝົນບໍ່ຢຸດບໍ່ເຊົາຢູ່. ແຕ່ຝົນນີ້ໜ້າຈະເຊົາຍາກ ແລ້ວກໍຝົນບໍ່ຕົກແຮງປານໃດ. ຕັ້ງໃຈວ່າຊິໄປພວກທາງໜ້າ ແລະ ຫາຕໍ່ນົກກະທາດົງ ຕໍ່ກະຮອກ ຕໍ່ກະຮອກໝໍ. ແຕ່ເບິ່ງຝົນແລ້ວຄືຊິເຊົາຍາກຢູ່ ຢູ່ອີກໜ້ອຍໜຶ່ງຈຶ່ງໄປ. ເຊົາໃຫ້ແດ່ບັດນີ້. ໄປທາງໜ້າກ່ອນ. ຝົນເຊົາຕົກແລ້ວ ໄດ້ຍິນສຽງກະຮອກກັບສຽງນົກຢູ່ນີ້ ສຽງກະຮອກແທ້ໆນີ້ກັບສຽງນົກ. ຊ້ຳ ມັນໜ້າຈະບໍ່ຢູ່ໄກເທົ່ານີ້. ຄັນຢູ່ໄກນີ້ເຂົ້າ ເພາະຊ່ວງນີ້ຊ່ວງມັນກຳລັງລ້ຽງລູກນ້ອຍ. ລອງຕໍ່ເບິ່ງບ່ອນສຸດທ້າຍ. ບໍ່ຮູ້ວ່າບໍ່ຮຽງຕໍ່ບໍ່ເປັນບໍ່ ຫຼືວ່າມັນບໍ່ໄດ້ຢູ່ໄກນະ ຕໍ່ກະຮອກກະບໍ່ເຂົ້າ ຕໍ່ກະຮອກໝໍກະບໍ່ເຂົ້າ ກະຮອກໝໍນີ້ບ່ອນທີສາມແລ້ວ ບໍ່ຮຽງຕໍ່ນີ້ກະບໍ່ເຂົ້າ ກະຮອກນີ້ກະສາມບ່ອນ ລວມທັງໝົດເປັນຫົກບ່ອນ ບໍ່ເຂົ້າເລີຍ. ທັງໆທີ່ແຖວນີ້ນັ້ນມີຢູ່ກະຮອກໝໍ ເມື່ອວານນີ້ບໍ່ເດີນກ່ຽວຫວ່າງນັ້ນແຫຼະ ຫວ່າງແຄມເຮົາ ແລ່ນມາທາງນີ້ ໜ້າຈະໄປກາຍເລີຍ ຫຼືບໍ່ກະອາກາດບໍ່ໄດ້ນະ ເພາະແຕ່ເຊົ້ານີ້ຝົນຕົກ. ຊ່ວງຂຶ້ນມານີ້ຝົນບໍ່ຕົກ ຕົກມື້ນີ້ກະຕົກບໍ່ແຮງ ພັດຕົກມື້ຈະກັບຊ້ຳ. ມື້ເຊົ້ານີ້ກະນອນກຳລັງມ່ວນ 2 ໂມງເຄິ່ງຝົນຕົກ ພາກັນເກັບເຄື່ອງຂອງ ແລ້ວກະເຊົ້າກໍຕົກບໍ່ແຮງ ຢາກເພິ່ງມາກະເພິ່ງບໍ່ໄດ້ ຫາແລ່ນບໍ່ໄດ້ ຝົນບໍ່ຕົກ. ແຫ້ງແລ້ງອີ່ຫຼີປີນີ້ ຄັນບໍ່ປີນີ້ລະແລ່ນຫຼາຍສຸດ. ຄັນຍັງຢູ່ຕອນແລງນີ້ໄດ້ກິນແລ່ນ. ແລ່ນໃນຄວັດ ແຖວນີ້ຄວັດຫຼາຍອີ່ຫຼີ ຈົນສຸດເລີຍແຖວດົງແຖວນີ້. ແຕ່ວ່າມັນຄວັດຊ່ວງຝົນຕົກນະ ຊ່ວງນີ້ຝົນບໍ່ຕົກ ມັນແຫ້ງ ມັນກະບໍ່ລົງມາແລ່ນ. ຄັນມັນລົງມາ ມັນກະລົງມາບໍ່ໄກນະ ເພາະແລ່ນມັນອາໄສຍາມຝົນ ຝົນຕົກແລ້ວ ຄືຝົນຕົກແບບມື້ວານນີ້ ຕອນເຊົ້ານີ້ອອກແລ້ວ ຕອນເຊົ້າຕອນແລງ ມັນອາໄສແບບຄວາມຊຸ່ມ ຫາກິນງ່າຍ. ຄັນແຫ້ງແລ້ງແບບນີ້ນະ ມັນກະບໍ່ໄຫວຄືກັນ. ເບິດແຖວນີ້ມີແຕ່ບ່ອນດຽວລະມີນ້ຳ ນ້ຳອອກຈາກນີ້ ແລ້ວກະໄຫຼມາຮອດພີ້ ແລ້ວກະຊຶມເຂົ້າພຸ້ນ ແລ້ວກະໄຫຼໃສ່ບ່ອນນ້ຳຕົກໜ້ອຍໜຶ່ງ. ແຖວລຸ່ມແຖວເທິງກະບໍ່ຢາກມີ. ວານນີ້ນະ ນີ້ລົດກະຮອກໝໍນະ ກຸກນີ້ ບໍ່ໄດ້ຍິງສອງສາມບາດ. ພໍດີບໍ່ຮຽງກັບບໍ່ພາງຂຶ້ນໄປວິດໜ້ອຍໜຶ່ງແລ້ວມັນກະມາ. ຕອນນີ້ທີມງານເຮົານະມາຄົບເບິດແລ້ວ ຍັງແຕ່ບໍ່ພາງ ບໍ່ພາງຢູ່ລຸ່ມ. ຕອນນີ້ນາຍພານຮອນເພິ່ນກະລົງມາແລ້ວ. ເປັນຈັ່ງໃດ ນອນສອງຄືນໄດ້ຫຍັງແດ່? ບໍ່ໄດ້ຫຍັງ ບໍ່ໄດ້ຫຍັງເລີຍ. ເປັນຈັ່ງໃດ ຝົນຕົກມື້ກີ້ນີ້ຢູ່ໃສ? ຢູ່ຖ້ຳບໍ່? ຮອນບໍ່ອອກ? ໂອ້ ເມື່ອຍລ້າໆເນາະ. ເມື່ອຍແຫຼະ. ມາຫຍັງໃນກະເປົານີ້ ສອງກະເປົານີ້? ມອງ. ມັນເປັນຕາຂ່າຍ ເຄື່ອງອາໄຫຼ່ ທັງໝໍ້ ທັງກະຕຸກ. ເຄື່ອງຫຼາຍດີເນາະ. ທາງຫຼັງນີ້ກະມອງ ມອງ ມອງ ຫຼືວ່າເອີ້ນວ່າອັນນາງ ນາງດັກເອົາອັນຕາຂ່າຍ ຫຼືວ່ານາງດັກເອົາອັນໂຕຮອນໂຕເໝັນ. ຈັກໂລ? ປະມານ 6 ໂລ 7 ໂລ. 6 ໂລ 7 ໂລ ເຄື່ອງຂອງອີກລວມໆເປັນ 10 ໂລ ຂຶ້ນໄປກັບໄປກັບ. ເດືອນໜຶ່ງນີ້ບໍ່ເຄີຍຂາດບໍ່ ຫຼືວ່າມີບາງເດືອນບໍ່ໄດ້ເຂົ້າປ່າເລີຍ? ບໍ່ເຄີຍຂາດແຫຼະ ເຂົ້າຕະຫຼອດ. ເດືອນນີ້ແຫຼະກະປະມານຫ້າເທື່ອ ຫົກເທື່ອ ດຽວນີ້ ຂຶ້ນຕະຫຼອດ. ມັນຍັງໄວຢູ່. ອາຍຸນະປະມານຈັກປີແລ້ວນີ້? ບໍ່ແມ່ນຮອດຫຼັກ 40 ແລ້ວບໍ່? ເອີ ແມ່ນແຫຼະ. ປ້າ ຍັງໄວຢູ່ 40 ຍັງໄວຢູ່ 42 ຍອມຮັບເລີຍ. ເຮົາຊິຂຶ້ນໄດ້ຢູ່ບໍ່ ບໍ່ ບັດສ່ຳນີ້ນີ້ ອາຍຸ 42 ສ່ຳເຈົ້ານີ້ ດຽວນີ້ກໍຍັງບໍ່ຢາກໄວເລີຍ. ເມື່ອຍເລີຍ ກັບທໍ່ເວລາຝົນຕົກ. ກັບນຳກັນເນາະ ຈັກໜ້ອຍເນາະ ກິນເຂົ້າກິນນ້ຳຖ້າບ່າວພາງກ່ອນ. ຍັງບໍ່ເຫັນລົງມາຢູ່ ບໍ່ເຫັນຂຶ້ນມາ ລາວລົງຫຼຸມບ່ອນລາວໄດ້ກອກໝໍ້ວ່າງລ່າສຸດນັ້ນ. ກິນເຂົ້າທີ່ເກົ່າທີ່ເດີມນີ້ ພຸ້ນ ເລິກອີ່ຫຼີເດ້ ຄັກອີ່ຫຼີບັນຍາກາດມື້ນີ້ ອາກາດກໍລົມບໍ່ແຮງປານໃດ ເພາະຝົນຕົກແລ້ວໜ້ອຍໜຶ່ງ. ຄັນແບບນີ້ມື້ວານນີ້ກໍຍັງຊິມີສິດຢູ່ ອັນນີ້ມື້ວານນີ້ລະແຮງກະແດງຢູ່. ມາເດີພີ່ນ້ອງ ກິນເຂົ້າເຊົ້າກ່ອນອອກຈາກປ່າ. ແກງກະຮອກສອງໂຕ ແມ່ພານໄດ້. ບໍ່ເດືອນບໍ່ໄດ້ຫຍັງບໍ່? ບໍ່ ບໍ່ ບໍ່ໄດ້ໄປ. ຄືກັນເລີຍ ບໍ່ເດືອນກັບບໍ່ພາງ. ສະບາຍດີພໍ່ແມ່ພີ່ນ້ອງ. ເຈົ້າສາມຄົນໄດ້ແຕ່ຂຽດ. ບໍ່ໄດ້ເລີຍມື້ຄືນນີ້ນະຂ້ອຍ. ເອີເນາະ ບໍ່ພາງບໍ່ໄດ້ຫຍັງເລີຍ. ກໍໄດ້ຢູ່ໄດ໋ກົບ. ແຕ່ວ່າຂ້ອຍໄດ້ຂຽດ ຂ້ອຍໄດ້ກົບອີກ. ບໍ່ ໄປຮູ້ນະ ເຂົາໂຈະນີ້ ບ່ອນໃດມີສັນຍານກໍໂທຫາເມຍຢູ່ເຮືອນ ໃຜຊິມາ. ບໍ່ພາງ. ໂດຍ. ຢາກໄດ້ບໍ່ເງິນ? ບໍ່. ຢາກໄດ້? ບໍ່. ຄືວ່າຢາກໄດ້ເດ້ໄມ້ນະ ໄມ້ບັງຫາດນະ ຂ້ອຍຈະໄປເຮັດເຮືອອີກນະ ລຳຊື່ໆນະ ປະມານ 50 ແມັດ ຊື່ຄັກອີ່ຫຼີ ກວ່າລະ 50 ແມັດນະ. ບໍ່ ເຈົ້າກໍດຶງລົງແລ້ວແຫຼະ ດຶງລົງໄປປະຢູ່ແຄມເຮືອກໍໄດ້. ເບິ່ງໄມ້ ສະອອນໄມ້ ມີແຕ່ໄມ້ງາມ. ນາຍພານເພິ່ນກໍບໍ່ໄດ້ຮອນຊ້ຳ ມື້ຄືນນີ້ໄປທາງພຸ້ນ ເພິ່ນຢູ່ແລ້ວ ມື້ຄືນນີ້ໄປຫາການ ເອີ້ນເພິ່ນ ເພິ່ນບໍ່ໄດ້ຍິນ ໄດ້ຍິນແຕ່ຕອກໄມ້ຕອກປອກປອກຢູ່. ລາວວ່າມີຄົນຍິງເທົ່ານັ້ນ ບໍ່ມີໃຜຍິງວານນີ້ເນາະ. ບໍ່ມີ ບໍ່ມີ ບໍ່ມີໃຜຍິງ ຢ້ານທີມງານອື່ນພຸ້ນ. ເດືອນ 5 ເອົາກ່ອນ ເດືອນ 3 ເດືອນ 2 ເດືອນ 2 ພາທີ່ອາພີແລງຫຼວງ ເລີຍງຶດເລີຍ ບອກມາກໍນອນ ນອນເຍອະຈາແຕ່ມາຫຼວງເຂົາ ເອົາເລີຍ ວ່າໄປດອງເດ້. ເອີ ຍາມດອງ ຍາມໃຫ້ໂຕຕານີ້ເຮັດບໍ່ນະ ກັບເມຍ ກະໂດນຍາມໂຕ ຍາມໂຕຕາ ມານະ ອາໂດ ດຽວນີ້ບານຕັດຮະ ເງິນດຶງລະຕັດຕາ ເຕັກເຕຍນະປາ. ເຮົາຊິປອງປອງ ກິນເຂົ້າແລ້ວລະກໍຍ່າງເມືອໄປເບິດຫ້າຄົນ ເຮືອສອງລຳ. ບໍ່ພາງຈະໄດ້ເງິນກໍໄປຕັດໄມ້ໃຫ້ຂ້ອຍແລ້ວ ຕັດກົກຕັດປາຍ ຂ້ອຍໃຫ້ດອກ 2 ລ້ານ. ບໍ່ ກະໂດດລົງນີ້ກໍໄດ້ 10 ລ້ານ ປະມານສອງມື້ໄດ້ໂລດ 10 ລ້ານ ໃຜຢາກໄດ້ເງິນ. ເອົາແມ່ບໍ່ພາງ ຂ້ອຍຖ່າຍໄວ້ເດ້. ບໍ່ ບໍ່ອຶດຄົນຊ່ວຍຄັນເຮົາຊິຕາຍ. ເອົາລະພັງໂທລະສັບເລີຍ. ກຳລັງກິນເຂົ້າແຊບໆ ຂອງໝໍເຂົ້າມານະ. ໂຕວ່ານີ້ໂຕໜຶ່ງນີ້ ເອົາແມ່ໂທລະສັບ ເອົາແມ່ ໝົດລາວຢູ່ບ້ານນີ້ ຄັນບໍ່ໄດ້ປາກດັງນີ້ມາຮອດພີ້ເລີຍ. ມັນລົງລຸ່ມແລ້ວ. ໂຕບັກໃຫຍ່ຢູ່ເດ. ຕອນນີ້ເກັບຜ້າບອກຜ້າບັດ ເກັບເຄື່ອງຂອງຮຽບຮ້ອຍແລ້ວ ມີແຕ່ອັນຂ້ອຍຍ່າງໄປພຸ້ນ ຍ່າງລົງໄປພຸ້ນແຫຼະ. ແຕ່ນີ້ໄປຫາເຊນີ້ປະມານຫຼັກເຄິ່ງ ແຕ່ວ່າຄັນພຽງລະຊິຍ່າງໄວ ອັນນີ້ມັນຄ່ອຍລົງ ລົງກັບຂຶ້ນນີ້ ເອົາໄປເອົາມານີ້ຂຶ້ນຊິໄວກວ່າ ແຕ່ວ່າຂຶ້ນນີ້ເມື່ອຍ ລົງນີ້ຕ້ອງລະວັງ ຄືແບບນີ້ດິນປຽກນີ້ ຢ້ານໄຫຼໄປເລີຍນະ ອັນຕະລາຍ. ຕອນນີ້ກະຮອດເຮືອ ຮອດເຊຮຽບຮ້ອຍແລ້ວ. ເບິ່ງລົມກ່ອນໄດ໋ ເບິ່ງນະ ກ້ອນຂີ້ແມກໜາອີ່ຫຼີນີ້ ໃບພັດກະວູວູດັງແຮງນີ້ ພໍດີລົງມາຮອດປຶບແລ້ວກະລົມມາ ເບິ່ງລົມກ່ອນຈັ່ງກັບ ເພາະວ່າເຮົາກະຄືເຮົາຢ້ານສຸດໂຕນີ້ແຫຼະ ຢ້ານພາຍຸມັນພັດ ແລ້ວກະບໍ່ຢາກໃຫ້ຊ້ຳຮອຍນະ. ຮອບນີ້ກະໄຄແຕ່ມື້ວານນີ້ ໄດ້ຄົວອາຫານ ໄດ້ອາຫານມາຝາກ ຄັນທໍ່ແຕ່ມື້ນີ້ກັບມື້ຂຶ້ນໄປແມ່ນບໍ່ມີໃຜໄດ້ ແຕ່ວ່າບໍ່ຮຽງມື້ນີ້ກະພໍບໍ່ໄດ້ຂາດແຕ້ມນະ ມື້ວານນີ້ ມື້ຊືນນີ້ ພໍໄດ້ຢູ່. ເມືອບ້ານກະເມືອເຄຍວຽກເຄຍງານພີ່ນ້ອງເອີຍ ເຮັດຄືເກົ່າຫັ້ນແຫຼະ ປູກມັນແຊມມັນ ເສຍຫຍ້າ ຫຍ້າສ່ວນໜຶ່ງນະເສຍຮຽບຮ້ອຍແລ້ວ. ຄືຊ່ວງບໍ່ຮຽງມາພີ້ ສາວມອນກະເຮັດວຽກຢູ່ເຮືອນ ຄັນວ່າໂອກາດດີ ອາກາດດີ ມື້ໜ້າກະຊິໄດ້ພາອີກ ພາມາ ແຕ່ວ່າດົນໆເທື່ອນະ ເຮົາກະສ່ຽງຕໍ່ຟ້າຕໍ່ຝົນ ສ່ຽງຕໍ່ພາຍຸ ອຸປະສັກຫຼາຍໆຢ່າງ ເພາະລາວກະເປັນຜູ້ຍິງຫັ້ນນະ. ເອົາ ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກະຂໍຂອບໃຈເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ຖ້າຕິດຕາມໃນພີໜ້າພີ່ນ້ອງ.